ເຮັດເຂົ້າມັນໄກ່ແນວໃດບໍ່ໃຫ້ເໝັນໃຫ້ຄາວ ຫຼືວ່າບໍ່ໃຫ້ມີກິ່ນສາບໄກ່ເນາະ. ສູດຂອງຂ້ອຍນີ້ເຮັດງ່າຍໆເລີຍ ແຕ່ວ່າແຊບແນ່ນອນເນາະ. ກ່ອນອື່ນເລີຍ ຂ້ອຍໄດ້ໄກ່ມານີ້ ຂ້ອຍຈະເອົາມາລວກກ່ອນປະມານສັກ 5 ນາທີ ລວກໃສ່ໃບເຕີຍ ແລ້ວກະນ້ຳສົ້ມສາຍຊູ ສອງຢ່າງນີ້ດັບກິ່ນຄາວໄດ້ດີຂະໜາດເລີຍພີ່ນ້ອງ. ລວກແລ້ວກໍເອົາມາລ້າງທຳຄວາມສະອາດອີກນ້ຳໜຶ່ງເນາະ. ຕອນລວກນີ້ລວກປະມານ 5 ນາທີກໍພໍເດີພີ່ນ້ອງເດີ. ຫຼັງຈາກນັ້ນເຮົາກໍຈັ່ງເລີ່ມເອົາມາຕຸນເນາະ. ຕອນຕຸນນີ້ຂ້ອຍຊິໃສ່ອັນໃບເຕີຍລົງໄປເນາະ ແລ້ວກໍເຫັດຫອມແຫ້ງ ໃສ່ເປັນຫົວຫອມໃຫຍ່ ແລ້ວກໍໃສ່ຝັກເນາະ ໃສ່ຂີງລົງໄປເພີ່ມຄວາມຫອມ ໃສ່ຕົ້ນຫອມອີກຕົ້ນໜຶ່ງ. ຫຼັງຈາກນັ້ນກໍປຸງລົດດ້ວຍພິກໄທເນາະ ແລ້ວກໍໃສ່ນ້ຳຕານ ແລ້ວກໍໃສ່ຜົງນົວພີ່ນ້ອງ ໃສ່ລົດດີ ໃສ່ເກືອລົງໄປເນາະ ແລ້ວກໍເພີ່ມດ້ວຍອັນຊີອິ້ວຂາວ. ຜູ້ໃດບໍ່ມັກອັນໃດແມ່ນສາມາດຕັດອອກໄປໄດ້ເລີຍເດີ ສິ່ງທີ່ຂ້ອຍກ່າວມານັ້ນເນາະ. ປິດໄວ້ຕົ້ມປະມານສັກ 15 ນາທີ. ຫຼັງຈາກນັ້ນຊິມາເລີ່ມຜັດອັນມັນໄກ່ເນາະ ຫຼືວ່າໜັງໄກ່ເນາະ. ຕອນຜັດນີ້ກໍໃສ່ຂີງ ໃບເຕີຍ ແລ້ວກໍຕົ້ນຫອມລົງໄປ ຜັດຈົນໃຫ້ມັນກຽມແບບນີ້ເລີຍພີ່ນ້ອງ. ແລ້ວເຮົາກໍຈັ່ງເອົາເຂົ້າທີ່ເຮົາລ້າງລົງໄປນີ້ໄປຜັດນຳກັນເລີຍ. ຕອນຜັດເຂົ້ານີ້ກໍຕ້ອງປຸງອີກເດ້ພີ່ນ້ອງ ເພື່ອວ່າໃຫ້ເຂົ້າເຮົາແຊບເຮົານົວເນາະ. ໃສ່ລົດດີ ແລ້ວກໍໃສ່ພິກໄທ ໃສ່ເກືອໜ້ອຍໜຶ່ງພີ່ນ້ອງ ແລ້ວກໍໃສ່ນ້ຳຕານເນາະ. ອັນໃດບໍ່ມັກກໍຕັດອອກໄດ້ເໝືອນເດີມເນາະ. ແລ້ວກໍຜັດຄຸກເຄົ້າໃຫ້ມັນເຂົ້າກັນທຸກຢ່າງເລີຍ ຈົນໃຫ້ເມັດເຂົ້າມັນແຫ້ງແບບນີ້ແຫຼະພີ່ນ້ອງ. ສາເຫດທີ່ຜັດໃຫ້ມັນແຫ້ງແບບນີ້ ນ້ຳມັນໄກ່ ແລ້ວກໍເຄື່ອງປຸງມັນຊຶມເຂົ້າໄປໃນເຂົ້າ ເວລາເຮົາເອົາໄປຫຸງນະ ມັນຫອມ ມັນແຊບເດ້ພີ່ນ້ອງ ກິ່ນແຊບກິ່ນນົວ. ຫຼັງຈາກນັ້ນເຮົາກໍໃສ່ໝໍ້ຫຸງເຂົ້າປົກກະຕິໄດ້ເລີຍເນາະ. ເອົານ້ຳທີ່ວ່າເຮົາຕົ້ມໄກ່ເນີ້ຍມາລາດ ລາດໝໍ້ກະທະ ເພາະວ່າມັນຕິດເນາະ. ຫຼັງຈາກນັ້ນກໍໃສ່ໃນໝໍ້ໄດ້ເລີຍ ແຕ່ວ່າເວລາຫຸງເຂົ້າແບບນີ້ ບໍ່ຕ້ອງໃສ່ນ້ຳຫຼາຍເດີພີ່ນ້ອງ ອັນໃສ່ໜ້ອຍກວ່າປົກກະຕິນະ ເພາະວ່າຖ້າໃສ່ຄືເຮົາຫຸງປົກກະຕິມັນຈະແຊະເກີນໄປ ເພາະວ່ານ້ຳມັນຮ້ອນເນາະ. ຫຼັງຈາກນັ້ນກໍໄປຫຸງໄດ້ເລີຍພີ່ນ້ອງ. ຕອນຫຸງເຂົ້ານີ້ກໍຊິໄປຕຳນ້ຳຈິ້ມເນາະ ນ້ຳຈິ້ມສູດແບບງ່າຍໆເນາະ ໃສ່ກະທຽມ ແລ້ວກໍພິກ ແລ້ວກໍຂີງ ກໍໃສ່ປຸງລົດດ້ວຍນ້ຳຕານ ແລ້ວກໍຜົງນົວສ່ຳນັ້ນ ແລ້ວກໍຕຳໂຄເລໂຄເລໃຫ້ມັນເຂົ້າກັນເລີຍ. ຫຼັງຈາກນັ້ນກໍຊິໃສ່ອັນເປັນເຕົ້າຈຽວເນາະ ແຕ່ວ່າເຕົ້າຈຽວນີ້ໃຫ້ລະວັງແດ່ ເພາະວ່າບາງອັນນີ້ເຄັມໆເນາະ. ຫຼັງຈາກນັ້ນກໍໃສ່ເປັນຊີອິ້ວດຳລົງໄປເນາະ ແລ້ວກໍໃສ່ນ້ຳຕົ້ມໄກ່ ແລ້ວກໍເຕີມລົດດ້ວຍນ້ຳປາໜ້ອຍໜຶ່ງເດີ ແຕ່ວ່າຂ້ອຍລືມຖ່າຍໃຫ້ເບິ່ງເນາະ. ແລ້ວກໍໂຄເລໂຄເລທຸກຢ່າງໃຫ້ມັນເຂົ້າກັນ ຊີມລົດຊາດເບິ່ງ ຖ້າມັນໂອເຄ ແລ້ວກໍຕັກເສີບໄດ້ເລີຍພີ່ນ້ອງ. ຕອນທີ່ຂ້ອຍເຮັດແຈ່ວແລ້ວ ພໍດີເຂົ້າຂ້ອຍກໍພໍດີສຸກພໍດີພີ່ນ້ອງ ປືດເຂົ້າອອກມານີ້ ອູ້ ຫອມຂະໜາດພີ່ນ້ອງເອີຍ ເລີດຂະໜາດ. ບອກເລີຍວ່າເຂົ້າອັນຜັດສູດນີ້ນະ ບໍ່ຈຳເປັນຕ້ອງມີໄກ່ກໍໄດ້ ກິນກັບນ້ຳຈິ້ມຊື່ໆກໍແຊບແລ້ວພີ່ນ້ອງ ບໍ່ຕ້ອງວ່າຍ້ອງດອກ ແຊບອີ່ຫຼີ ລອງໄປເຮັດເບິ່ງເດີພີ່ນ້ອງ. ໄກ່ກໍສຸກພໍດີ ຂາໄກ່ນີ້ກໍເຮັດເລີຍ ຄົນລະຂາໂລດ ມື້ນີ້ຢູ່ສອງຄົນກໍເຮັດສອງຂາ. ຕົ້ມ 15 ນາທີມັນຈະພໍດີເດີພີ່ນ້ອງເດີ. ຖ້າເຮົາຕົ້ມດົນຫຼາຍມັນຊິເຮັດໃຫ້ໄກ່ເຮົາມັນແຂງກະດ້າງນັ້ນເອງເນາະ ຫຼືວ່າກໍແລ້ວແຕ່ຜູ້ມັກ ແຕ່ສ່ວນໂຕຂ້ອຍຕົ້ມ 15 ນາທີສຸກພໍດີ ບໍ່ອັນຕະລາຍເນາະ. ຕັກເສີບໄດ້ເລີຍພີ່ນ້ອງ. ສັບເປັນຕາແຊບບໍ່ ເຂົ້າມັນໄກ່ຂ້ອຍນີ້ ເບິ່ງໜ້າຕາ ແລະ ສີສັນແຈ່ວຂອງຂ້ອຍນີ້ ຈີດຈາດຂະໜາດເລີຍ. ວູ້.